ສະບາຍດີ. ໂອ້ຍ ໜ້າຈຽງດີເວລາມີແດດ. ເບິ່ງຊິລອງຍ່າງເຂົ້າໄປບ່ອນຮົ່ມ. ຊິໄປຮັບລູກ ທຸກຄົນ ກຳລັງຊິກຽມໄປຮັບລູກ. ໜາວ ເຢັນຄືເກົ່າແຫຼະ ເຢັນ. ຖ້າຜົວເຄວິນໄປຮ້ານຂາຍເຄື່ອງຫຍັງ ຂຶ້ນໄປເບິ່ງຫຍັງ ຍັງບໍ່ແລ້ວກັບເຮັດສຸມໃຫ້ເດັກນ້ອຍ. ພາສາລາວເຮົາແມ່ນສຸມແມ່ນບໍ່? ໂອ້ຍ ໜາວເດ້. ຊິລອດບໍ່ນຸ່ງອັນນີ້ໄປ? ນຸ່ງແຕ່ອັນດຽວນີ້ ຊັ້ນດຽວນີ້ ຄ້ານໃສ່ເສື້ອກັນໜາວ. ອາກາດແບບຄືວ່າແຫຼະ ສາວຕິກຄິດວ່າໜ້າຈະກຳລັງເຂົ້າຫາຍາມ ເປັນຍາມໜາວແທ້ໆແລ້ວເດ້ນີ້. ບໍ່ແມ່ນລົດຜົວດອກ. ຊີວິດເລື້ອຍໆ ຊຸມື້ນີ້ ເລື້ອຍໆ ເລື້ອຍ. ທຸກຄົນຮູ້ບໍ່ ເວລາສາວຕິກມີຄົນແກ່ ລາວເບິ່ງສາວຕິກຢູ່ອັນຜ່ານປ່ອງຢ້ຽມ ລາວເບິ່ງສາວຕິກຜ່ານປ່ອງຢ້ຽມ ແຕ່ສາວຕິກເຮັດບໍ່ເຫັນ ແຕ່ຄວາມຈິງລາວ ສາວຕິກເຫັນ ເພາະວ່າອັນເປີດປ່ອງຢ້ຽມເບິ່ງເນາະ ຜ້າມ່ານມັນກໍໜຶ່ງ ຈັ່ງຊີ້ ຕະຫຼົກ ຕະຫຼົກ. ເພາະວ່າສາວຕິກກໍມັກເບິ່ງຈັ່ງຊີ້ ເພາະວ່າເວລາມີຄົນທີ່ອັນສຽງດັງ ສາວຕິກກໍມັກເຮັດແບບນັ້ນວ່າຊັ້ນຊະ. ທຸກເທື່ອລະສາວຕິກຊິນັ່ງຢູ່ປ່ອງຢ້ຽມ ບໍ່ເຫັນຮຸ່ງ ນີ້ ນັ່ງຢູ່ປ່ອງຢ້ຽມ ແລ້ວວັນນັ້ນເວລາມີຄົນລະເວົ້າສຽງດັງມານະ ທຸກຄົນ ມີຄົນເວົ້າສຽງດັງມາຊີ້ລະ ໄດ້ຍິນສຽງຄົນລົມກັນດັງ ສາວຕິກກໍຊິມັກເປີດປ່ອງຢ້ຽມເບິ່ງ ແລ້ວກໍສາວຕິກແບບຊິຢ້ຽມໆເບິ່ງລະ ສ່ອງເບິ່ງຈັ່ງຊີ້ນະ. ເຮັດຄືເປັນອັນ ບໍ່ຮູ້ບໍ່ຊ່າງຊິເວົ້າ ແຕ່ສ່ອງໆເບິ່ງ. ສາວຕິກກິນອັນນັ້ນຫາກໍແລ້ວ ກິນຕຳເຂົ້າປຽກບໍ່? ບໍ່ແມ່ນ ຕຳເສັ້ນຮ້ອນຫາກໍແລ້ວ ເຜັດເດ້. ສາວຕິກເຮັດອັນ ເຮັດຕຳອີ່ຫຍັງວະ ໝາກເຜັດ ລະມີສາມຊັ້ນ ໝາກເຜັດລາວ ໝາກເຜັດໄທ ລະໝາກເຜັດໂມໂຣໂກ ແມ່ນບໍ່? ໝາກເຜັດທີ່ມັນໜ່ວຍໃຫຍ່ໆ ຫັ້ນລະຊີ້ນະ. ຄົນຢູ່ຝຣັ່ງເສດນະ ຮູ້ປະເທດຫຍັງກໍບໍ່ຮູ້ ແຕ່ວ່າເປັນໝາກເຜັດທີ່ເຜັດທີ່ສຸດວ່າຊັ້ນຊະ. ຊອກໜ້າແຈ້ງຢູ່ນີ້ ແຕ່ສາວຕິກໃສ່ເຕັມ ເຕັມເລີຍ ໃສ່ແບບມື້ນີ້ເຮັດເຜັດສຸດຍອດເລີຍວ່າຊັ້ນຊະ. ໂອ້ຍ ໜາວ ຊອກບ່ອນແດດ. ກໍຄືອັນ ອີ່ຫຍັງວະທຸກຄົນ ລູກສາວຂອງສາວຕິກລະມີໝູ່ຢູ່ຫ້ອງ ລະຢ້ຽມອີກແລ້ວ ຢ້ຽມອີກແລ້ວ ລະຢ້ຽມເບິ່ງສາວຕິກເຮັດຫຍັງລະ. ລະຢ້ຽມເບິ່ງແທ້ໆນີ້ແຫຼະ. ໂອ້ ທາງນີ້ໜ້າໃສໆ ນັ່ງຢູ່ນີ້ສະບາຍເນາະ ຖ້າຜົວບໍ່ມາປານນີ້. ຕອນນີ້ 4 ໂມງຍັງ 10 ນາທີ ແມ່ນບໍ່? ຍັງ 9 ນາທີ 51 ແລ້ວເດ້ 3 ໂມງ 51 ລະ. ລົມມັນແບບ ບໍ່ຮູ້ເປັນຫຍັງ ລົມຈີດໆເຂົ້າມາ ເບິ່ງມືຊະ ເປັນຄືມືຄົນແກ່ນັ້ນເລີຍ ຄົນເຖົ້າເລີຍ. ມືແຫ້ວເປັນມືນ້ອຍໆ ແລ້ວເວລາມັນແຫ້ວລະ ຕອນສະໄໝເປັນເດັກນ້ອຍ ແມ່ນ ບໍ່ແມ່ນເດັກນ້ອຍເລີຍ ຕອນນີ້ກໍຍັງເປັນຢູ່ ຖ້າບໍ່ທານ້ຳມັນທາຜິວທຸກຄົນ. ອັນ ຍາມໜາວ ຍາມໜາວລະຂາແຕກຫຼາຍ ຂາແຕກຂາລາຍນະທຸກຄົນເອີຍ. ມິດຈີລີທຸກຄົນ ເຫັນບໍ່? ສັງເກດ ມິດຈີລີຢູ່ມື້ນີ້ ມິດຈີລີ ຈີລີ. ສາວຕິກຊິລອງອັນພິນອັນເຣຊູເມຂອງສາວຕິກນະ ໄປເລີ່ມຍື່ນທຸກບ່ອນອີກກ່ອນບັດນີ້ ຍື່ນທຸກບ່ອນ. ແຕ່ກໍຄືວ່າແຫຼະ ສາວຕິກຊິລອງສ່ຽງ ສາວຕິກຮູ້ວ່າມັນບໍ່ໄດ້ ແຕ່ວ່າຕ້ອງລອງສ່ຽງຊີ້ນະ. ເພາະວ່າຕອນນີ້ສາວຕິກຖ້າເອກະສານຕົວໜຶ່ງຫັ້ນນະ ຖາມເຂົາວ່າເຂົາຄອນເຟີມບໍ່ ຫຼືວ່າເຂົາອັນ ຖ້າເຂົາແອັກເຊັບ ຫຼືວ່າເຣີຟູເຊ ຫຼືວ່າເຂົາເຈົ້າຍອມຮັບ ຫຼືວ່າປະຕິເສດຈັ່ງຊີ້ນະ ກໍຄືເຈັບຂອງສາວຕິກນີ້ນະ. ຖ້າເຂົາເຈົ້າຍອມຮັບ ສາວຕິກກໍຕ້ອງຖ້າອັນ ສາວຕິກຕ້ອງຖ້າອີ່ຫຍັງ ຕ້ອງຖ້າເອກະສານ. ແຕ່ວ່າຖ້າລາວມີອັນ ສາວຕິກມີເອກະສານ ມີໃບໂຕນີ້ທີ່ເຂົາເຈົ້າອັນຄອນເຟີມວ່າສາວຕິກເປັນອັນຄົນພິການຈັກເປີເຊັນ ເປີເຊັນຈັ່ງຊີ້ນະ ສາວຕິກກໍສາມາດແບບໄປຊອກວຽກໄດ້ສະບາຍໆຊີ້ນະ. ເພາະມັນກໍແມ່ນ ມັນມີວຽກທີ່ແບບອັນ ວຽກທີ່ອັນໃດທີ່ບໍ່ໃຫ້ເຮົາເຮັດ ວຽກອັນໃດທີ່ອັນອະນຸຍາດໃຫ້ເຮົາເຮັດຈັ່ງຊີ້ນະທຸກຄົນ. ຫັ້ນແຫຼະ ແຕ່ວ່າຊຸມື້ນີ້ກໍແບບນີ້ແຫຼະ ສາວຕິກກໍຍັງແບບກືນບໍ່ ອັນເປັນຊ່ວງຊີວິດທີ່ຫຍັງວະ ກືນບໍ່ເຂົ້າຄາຍບໍ່ອອກແມ່ນບໍ່? ຮຽນຂັບລົດກໍມາຍຸອະຍະຢູ່ຫັ້ນ ຂັບລົດແທ້ບໍ່ແມ່ນຫຍັງດອກ ຂັບລົດແທ້ເປັນບັນຫາເລື່ອງເງິນຊື່ໆດອກ ຂັບລົດ. ເພາະວ່າຄືທີ່ສາວຕິກເວົ້າໃຫ້ທຸກຄົນຟັງເນາະ ວ່າສາວຕິກຊິຈ່າຍເງິນກັບອັນ ເງິນທີ່ສາວຕິກສະສົມ ແລະ ບໍ່ແມ່ນເງິນອັນເງິນສົດ ເປັນເງິນຕົວເລກທີ່ສາວຕິກເຮັດວຽກ ແລະ ສາວຕິກສະສົມ. ຄົນທີ່ຢູ່ປະເທດຝຣັ່ງເສດ ທຸກຄົນເຮັດວຽກຊິມີເງິນຕົວນີ້ສະສົມ. ອັນນີ້ຫົວໜ້າເປັນຄົນໂອນໃຫ້ເຮົາຈັ່ງຊີ້ນະ ເປັນຄົນອັນສະສົມໃຫ້ເຮົາ ເປັນເງິນທີ່ອັນ ເຫັນບໍ່ທຸກຄົນ ເປັນເງິນທີ່ອັນ ຖ້າຜູ້ໃດເຮັດວຽກດົນນະທຸກຄົນ ແລ້ວແບບເຮົາຢາກໄປປ່ຽນອັນວິຊາຊີບຈັ່ງຊີ້ນະ ປ່ຽນວິຊາຊີບ ເຮົາໄປປ່ຽນເຮັດ formation ຫຍັງໆຈັ່ງຊີ້ນະ ເຮົາກໍໄປຈ່າຍໄດ້ ແບບມັນບໍ່ເຖິງຂະໜາດຟຣີດອກ ເຂົາເຈົ້າມັນຕ້ອງໄດ້ເສຍ 100. ເຄວິນສົ່ງຂໍ້ຄວາມມາບອກວ່າກຳລັງມາ ຫັ້ນແຫຼະ. ແລ້ວບັດນີ້ລາວ ສາວຕິກລະຫຍັງວະ ມັນມີບິນມາຫາສາວຕິກລະ 990 ລະ ເພາະວ່າ 16 ຊົ່ວໂມງ. ຄືວ່າອັນນີ້ເຂົ້າໃຈຢູ່ ໂຮງຮຽນເຂົາກໍຢາກ ອັນ ເຂົາກໍຢ້ານສາວຕິກຊິໜີ ເພາະວ່າຢູ່ພີ້ເນາະ ມັນ ປະເທດນີ້ມັນບໍ່ມີຫຍັງທີ່ເປັນຕາເຊື່ອໃຈໄດ້ຊີ້ນະຄົນ. ຖ້າວ່າສາວຕິກໜີກໍໜີເລີຍ ແຕ່ບໍ່ໜີດອກ ສາວຕິກກໍຢາກໄດ້ໃບຂັບຂີ່. ເຢັນ ບໍ່ມາປານນີ້ ຊິໄປຮັບເດັກນ້ອຍ ຮັບເດັກນ້ອຍ ຮັບເດັກນ້ອຍແຕ່ລະມື້ກໍ ໂອ້ຍ ນະ ລູກຊາຍສາວຕິກລະ ໂອ້ຍ ທຸກຄົນ ມື້ນັ້ນສາວຕິກແບບລົງໂທດລູກ ສາວຕິກຟາດ ເປັນຄັ້ງແລກໃນຊີວິດທີ່ສາວຕິກຟາດລູກ ສາວຕິກເອົາໄມ້ລະຟາດ ແຕ່ກໍບໍ່ໄດ້ຟາດແຮງນະ ສາວຕິກຟາດຕູດ ລູກຊາຍຟາດຕູດ ລູກສາວຟາດມື ເພາະຫຍັງ? ເພາະວ່າລູກສາວມັກຕົບອ້າຍ ແລ້ວສາວຕິກກໍເລີຍຮ້າຍລາວ ກໍລູກຊາຍລາວຮູ້ສຶກວ່າປ່ຽນໜ້ອຍໜຶ່ງ ແຕ່ກໍສາວຕິກເຂົ້າໃຈຢູ່ ເພາະວ່າລູກຊາຍສາວຕິກເປັນຄົນທີ່ຈຳຝັງໃຈຊີ້ນະທຸກຄົນເນາະ ມັນຮູ້ສຶກແປກໆ ຊຸມື້ນີ້ຮູ້ສຶກວ່າແປກໆ ເຮັດແປກໆກັບສາວຕິກຈັ່ງຊີ້ນະທຸກຄົນ ເຮັດຢ້ານໂພດຈັ່ງຊີ້ນະ ແຕ່ຊຸມື້ນີ້ສາວຕິກກໍຕ້ອງພະຍາຍາມ ຕ້ອງພະຍາຍາມສະວີດກັບເຂົາ ຕ້ອງພະຍາຍາມແບບວ່າໃຈເຢັນກັບເຂົາ ແຕ່ມັນບໍ່ງ່າຍ ແຕ່ກໍຕ້ອງພະຍາຍາມ. ຊ່ວງນີ້ແຮງຮ້າຍແຫຼະ ເປັນຊ່ວງທີ່ສາວຕິກແບບວ່າໃຈຮ້ອນໄວແລ້ວທຸກຄົນ ບໍ່ ໃຈຮ້ອນ ໃຈຮ້ອນໄວແບບ ຄືວ່າມັນມີຫຍັງຢູ່ໃນຫົວລະໃຈຮ້ອນໄວແບບມັນ ໃຈຮ້ອນໄວວ່າຊັ້ນ ບໍ່ຊ່າງຊິເວົ້າ ບໍ່ຊ່າງອະທິບາຍ ໃຈຮ້ອນໄວ ຮ້າຍໄວ ຈັ່ງຊັ້ນຈັ່ງຊີ້ຊີ້ ແບບອັນອາລົມລະແບບແປປວນຂະໜາດ ກໍເລີຍແບບກັບເດັກລະແຮງຮ້າຍ ແຕ່ກໍບໍ່ເປັນຫຍັງ ພະຍາຍາມ ພະຍາຍາມຫາຍໃຈ. ເຢັນ ບໍ່ມາປານນີ້ຫະ ຊິໄປຊ້າ ເພາະວ່າຖ້າໄປຊ້າແລ້ວມັນບໍ່ມີບ່ອນຈອດລົດຊີ້ນະທຸກຄົນເນາະ ເພາະວ່າພໍ່ແມ່ທຸກຄົນມັນກໍຄືກັນລະ ທຸກຄົນກໍຢາກໄປເນາະ ໄປຮັບລູກ ແລ້ວກໍຢາກມີບ່ອນຈອດລົດ ແຕ່ຊຸມື້ນີ້ຍາກ ຍາກ. ສະບາຍຕອນອັນໄປຮັບລູກກັບລົດເມລະທຸກຄົນ ກັບລົດເມ ໄປກັບລົດອັນປະຈຳທາງ. ສາວຕິກລະຖ້າຫາຄົນໜີກ່ອນນີ້ລະໄປຮັບຢູ່ທາງຫຼັງສະບາຍ ແຕ່ກໍຄືວ່າແຫຼະ ລູກສາວຕິກບໍ່ມັກ ແລ້ວກໍມັນມີອັນສູນທຸກຄົນ ສູນໃນຊ່ວງ vacances ຊ່ວງ holiday ລະທຸກຄົນ ສາວຕິກຖາມລູກວ່າ ໂອເຄ ກະນີ້ຢາກໄດ້ບໍ່ ກະຕິຊາຢາກໄດ້ບໍ່ ຖາມບໍ່ເອົາ ບໍ່ເອົາ ບໍ່ມັກ ເຂົາວ່າບໍ່ມັກ ບໍ່ມັກທີ່ສຸດ ແບບບໍ່ມັກ ເຂົາບໍ່ມັກ ກໍຄືສາວຕິກກໍເລີຍຕັດສິນໃຈ ໂອເຄ ສະນັ້ນປີນີ້ບໍ່ລົງທະບຽນໃຫ້ລູກ ເພາະວ່າຢ້ານແຫຼະ ສາວຕິກກໍບໍ່ໄດ້ເຮັດວຽກ ຜົວກໍບໍ່ໄດ້ເຮັດວຽກຊີ້ນີ້ ບ່ອນນີ້ ສະຖານທີ່ລ້ຽງເດັກບ່ອນນີ້ ເປັນເອົາໄວ້ສຳລັບພໍ່ແມ່ທີ່ບໍ່ມີເວລາ ພໍ່ແມ່ທີ່ມີວຽກຊີ້ນະ ຫັ້ນແຫຼະ ແລະ ສາວຕິກກັບຜົວຊຸມື້ນີ້ບໍ່ໄດ້ເຮັດວຽກ ກໍເລີຍວ່າໃຊ້ເວລາໂຕນີ້ກັບລູກກໍດີແຫຼະ ລູກເຂົາກໍມີຄວາມສຸກຊີ້ນະທຸກຄົນ. ສາວຕິກຄິດວ່າເປັນລົດຜົວສາວຕິກແມ່ນບໍ່? ແມ່ນ ສາວຕິກຄິດວ່າ 100% ສາວຕິກຈື່ສຽງວ່ານະ ແມ່ນແທ້. ມາຮອດກ່ອນເວລາທຸກຄົນ ໃຫ້ທຸກຄົນເບິ່ງດອກໄມ້ຊະ. ນີ້ເປັນບ່ອນທີ່ມາຮັບທຸກຄົນບໍ່? ປົກກະຕິບ່ອນນີ້ລະຊິເຕັມ ບ່ອນນີ້ສາວຕິກມາຮັບລູກຊາຍ ເລີ່ມຕັ້ງ ປ.1 ຂຶ້ນໄປ. ເປັນບ່ອນມາຮັບລູກສາວອະນຸບານ ໂຮງຮຽນອະນຸບານ. ປົກກະຕິຄົນມາຢູ່ນີ້ເຕັມໆ. ມັກລະ ສາວຕິກມັກອັນນີ້ທຸກຄົນ ແບບນີ້ລະ ຕົ້ນໄມ້ທີ່ເຂົາເຈົ້າຕັດເປັນອັນ ເປັນອຸ້ມປຸ້ມແບບນີ້ລະ ເຫັນບໍ່? ສີຂຽວຫັ້ນຄືກັນ. ຖ້າມີບານລະຊິ ສາວຕິກມັກລະ ມັກບໍ່ຮູ້ເປັນຫຍັງ ແຕ່ເສຍເງິນໄດ້ມາຈ້າງຄົນຕັດເຮັດສວນເນາະ ແຕ່ມັກ ຖ້າມີບານ ແຕ່ບໍ່ຮູ້ຍາມໃດຊິມີບານ. ເຫັນບໍ່? ຕອນນີ້ລະຍັງ 10 ນາທີ ຍັງບໍ່ມີພໍ່ແມ່ໃຜມາຮັບເທື່ອ. ປົກກະຕິຄົນເຕັມອາຍະ ແຕ່ຖ້າເຕັມລະຊິບໍ່ໄດ້ເຮັດວິດີໂອດອກ. ແຕ່ບໍ່ທັກທາຍໃຜດອກ ເພາະວ່າເຮົາບໍ່ຮູ້ຈັກໃຜນະທຸກຄົນ ບໍ່ຮູ້ຈັກໃຜ ກໍເລີຍບໍ່ຢາກ ບໍ່ຮູ້ຊິທັກທາຍໃຜ ມີແຕ່ທັກທາຍສະບາຍດີທຳມະດາແລ້ວກໍແລ້ວ. ຖ່າຍເອົາວິວ. ອັນນີ້ເປັນໝາກອີ່ຫຍັງທຸກຄົນ? ເບິ່ງແລ້ວເປັນຄືໝາກແອັບເປິ້ນນ້ອຍໆ ແຕ່ກິນບໍ່ໄດ້ດອກ. ດຽວເຂົາຊິວ່າຄົນເອເຊຍກິນທຸກຢ່າງມາ. ໄປ ພາທຸກຄົນໄປເບິ່ງອາຫານ ມີອາຫານຫຍັງແດ່ວະ? ໄປ ແມ່ເດັກນ້ອຍເຂົາກໍຢູ່ໃນ ບໍ່ມີເດືອນ 11.